ທາງບ້ານປໍນີ້ ຖາມເບົາແຫຼນີ້ ຂ້ອຍຈົນຂີ້ຄ້ານຫອມແກ້ມເຂົາ. ບໍ່? ແນວນັ້ນພຸ້ນບໍ່? ເອົາແລ້ວ ມັນຫອມງ່າຍຫອມຫຼາຍປານນັ້ນພຸ້ນບໍ່ຕຸ? ກອດຄໍຫອມແກ້ມ ຖາມເບົາແຫຼນີ້. ບໍ່? ເບົາແຫຼຈົນລາວ ໂອ້ ຈົນລາວປົບ. ບໍ່ແລ້ວ. ບໍ່? ເບົາແຫຼລາວ ໂອ້ ບໍ່ຫານເຮັດໄດ້ຕູ້ເອີຍ ວ່າຊັ້ນ. ຫານແລ້ວພໍ່ໃຫຍ່. ຕົວເອງນີ້ໂຍ ວ່າແຕ່ມັນໂກຍມາໃສ່ກະຫອມເລີຍເນາະ ຂອງແນວຢາກຫອມຢູ່ແລ້ວ. ແຕ່ປົບກໍຍັງໄດ້ຫອມເນາະ ບັດເຊີມັນມາໃຫ້ຫອມຢູ່. ໂອ້ ຄືທາງຂ້ອຍຫອມແລ້ວ. ຄັນບໍ່ຫອມບັດຜິດເຂົາໃດ໋ ຜິດພໍ່ຜິດແມ່ເຂົານຳ ບໍ່ນັ້ນດອກ. ເຂົາວ່າລູກເຂົາບໍ່ໝາຍ. ແກ້ມຜູ້ສາວເປັນຈັ່ງໃດ? ຫອມຢູ່ບໍ່? ເອົາແລ້ວ ກໍມັນຫອມບໍ່ຄືແກ້ມຜູ້ເຖົ້າໃດ໋. ພວກແນວທາກະແປ້ງນ້ຳແດງເນາະ ແນວມັນຫອມ. ນຸ້ມບໍ່ພໍ່ໃຫຍ່? ມັນກໍຫອມແລ້ວ. ອໍ ມັນບໍ່ໄດ້ຄາວຄືແກ້ມຜູ້ເຖົ້າໃດ໋. ໂອ້ ໂດຍ ໂດຍ ໂດຍ. ຊ່ອງເບື້ອງນີ້ເນາະ ມີແຕ່ຜູ້ສາວ ເບິ່ງກວ່າໃນຄລິບຫັ້ນ ໄປກອດຄໍວ່ານີ້ໃດ໋ ກອດຄໍແລ້ວບໍ່ແມ່ນຂີ້ຮ້າຍຄືເຮົາຫົວ. ເອົາໂລດ ເອົາໂລດ ອັນໝໍຂະໝັ້ນນະ ເອົາໂລດຕູ້. ບັດມັນບໍ່ມາໃກ້ໝໍນັ້ນ ປະໂຈມມາໃສ່. ໂອ້ຍ ມັນຈະມາຖືກບັກອັນ ໃຈບັກເຜິ້ງບໍ່ພໍ່ໃຫຍ່? ມາຖືກໃຈບັກເຜິ້ງແທ້ໆ. ທັກທາຍສະບາຍດີ FC ເບິດສຸຜູ້ສຸຄົນ ມາພົບມາພໍ້ກັບສາວນ້ອຍໃນມື້ນີ້ ກໍຢູ່ທີ່ນາຕູ້ກອດເນາະທຸກຄົນເນາະ. ມາຕໍ່ທີ່ EP 2 ທຸກຄົນເດ້ ມາຮອດໄຮ່ຮອດນາເພິ່ນແລ້ວເນາະ. ເພິ່ນກໍແຕ່ງໂຕຫຼໍ່ເລີຍທຸກຄົນເລີຍມື້ນີ້ນະ. ໝູ່ເພິ່ນຊິພາກັນໄປທາງໃດເດ້ເນາະ? ເຈົ້າບ່າວເຈົ້າສາວປ້າຍແດງທຸກຄົນ ເພິ່ງເອົາເມຍໄດ້ 2 ວັນເພິ່ນວ່າ. ທາງທີມງານເຮົາກໍມາຄ່ອນຂ້າງວ່າຫຼາຍຄົນ. ຜູ້ ທຸກຄົນເບິ່ງເບື້ອງຫຼັງ ເບື້ອງຫຼັງທຸກຄົນເລີຍ ຊິໃຫ້ຖ່າຍທຳໃຫ້ເບິ່ງເນາະ. ບາງທີ FC ເພິ່ນກໍຢາກຮູ້ ເບື້ອງຫຼັງຢູທູບເປັນແນວໃດເນາະ. ເບິ່ງທຸກຄົນ ສັບລາບຢູ່ ຜູ້ ປ້າແມ່ ເພິ່ນແຕ່ງໂຕຫຼໍ່ແຮງອະເດທຸກຄົນ. ໄດ້ຍ່າງເຂົ້າໄປທັກທາຍເພິ່ນກ່ອນນະ. ເກີດຈາກລົມເນາະ ເກີດຈາກລົມເດ້. ນ້ອຍຫຼາຍກໍຂໍນຳເຂົາແຫຼະ ໃນເບິດນີ້ກໍຫວ່າງລ້ານຫວ່າງໃດໃຊ່ໄໝ? ແມ່ນ. ຕົວດຽວມັນຍັງແຫຼະ ຈັກກະຊີນັ້ນ ກະຊິໄດ້ຊື້ໃໝ່ບໍ່ ຫຼືໃດ? ເບິ່ງ ມັນຂາດເບິດເລີຍ ມັນຂາດເບິດແລ້ວ. ບໍ່ໄດ້ດອກອັນເກົ່າ. ເບິ່ງຫັ້ນນະ ຕົວໃດໃຊ້ໄດ້ກໍໃຊ້ ຕົວໃດບໍ່ໄດ້ກໍຊື້ເສີມເນາະ. ບໍ່ໄດ້ແລ້ວກໍປະ. ແມ່ນແລ້ວພໍ່ໃຫຍ່. ເຮັດໄດ້ ເສຍດາຍເນາະ ຫາກໍເຮັດວາງ ໂອ້ ເບິດ 10 ກວ່າລ້ານພຸ້ນ ອັນເຊຍໂຕນີ້ນະ. ເບິດຫຼາຍເນາະ. ເອົ້າ ບໍ່ຫຼາຍນະໃດເນາະ. ມັນ ເຂົາວ່າໄມ້ບໍ່ດີບໍ່ເນາະ ໄມ້ມັນເນື້ອອ່ອນບໍ່? ດິນຊື່ຊາຍຫັ້ນກັບອັນນັ້ນກໍ ເພາະວ່າຈີກເບິດໄມ້ນະ 700,000 ແລ້ວ. ໂອ້ ໄມ້ອ່ອນບໍ່ວ່າແນວໃດເນາະ ປະມານທຳນອງນີ້ແຫຼະ. ບັດໄມ້ອັນນັ້ນເດ້ ໄມ້ຂາວ ໄມ້ອັນຄື ໄມ້ພຽງມັນອີກນັ້ນ ໄປຊື້ເທື່ອມານີ້ ສອງເທື່ອໄປຊື້. ໂດຍ ໂດຍ. ເທື່ອລະ 300,000 ສອງເທື່ອໄປຊື້ບັດນີ້. ບັດບລັອກນັ້ນກໍບໍ່ພໍອີກ ກໍໄປສັ່ງເອົາອີກກໍ 50 ບັດນີ້ກັບອັນປູນອີກກໍຫ້າຊອບ. ຊາຍກໍເຄິ່ງຊອບ ເຄິ່ງລົດອີກບັດນີ້ ທີຫຼັງມາຫັ້ນນະ. ກໍຊິວ່ານຳ ມັນເລີກວ່າລົດເອົາໂກ ໃຈອ່ອນຫວານ. ຖ້າແມ່ນຄົນນັ້ນ ຄືຊິບໍ່ໄດ້ເປັນຄົນດອກ ເອົາໄປເຮັດກັບຂ້ອຍວ່ານີ້ໃດ໋. ເພິ່ນຊິສັ່ງພໍ່ເພິ່ນຊະກ່ອນແລ້ວ ມັນຫາເຮັດບໍ່ໄດ້ນີ້ ເນາະ ເປັນປະສາດເນາະພໍ່ໃຫຍ່ເນາະ. ຜ່າອາກາດ ຈັກຊິເຮັດໃດ. ໂດຍ ພຸ້ນ ອັນປະຕູພຸ້ນ ເຫັນວ່າຕົວນັ້ນກະ ຢ້ານບໍ່ໄດ້ເມືອຮອດເຮືອນວານນີ້ນະ. ອໍ ຕົວປານນັ້ນນະບໍ່ພໍ່ໃຫຍ່? ໂຍ ຂ້ອຍໄປເຕັມນີ້ ເທິງລູກເທິງເມຍເທິງແມ່ເຖົ້າ ເຂົາໄປລົງຂ້າບັກນີ້ໂລດແລ້ວ. ເອົາແລ້ວ ມັນຈະຮ້າຍເດ້ເນາະ. ຖືວ່າລອດໄປ ເຮັດແລ້ວຄັກແລ້ວ ຊັອດຢູ່ ເທົ່າຍັງແຕ່ຊິໃຊ້ປະຕູຫັ້ນ. ເຮັດໃຫ້ພໍ່ໃຫຍ່ໃຈຂຶ້ນເນາະພໍ່ໃຫຍ່ເນາະ. ຂ້ອຍບໍ່ໄດ້ຮູ້ຈັກໃດ໋. ເອົ້າ ຄ່ຳແລ້ວແມ່ນບໍ່? ໂອ້ ຄ່ຳແລ້ວ ລົງມາຊິໄລ່ງົວເຂົ້າຄອກນີ້ ໄປຊ່ອງແກງກັງປັງ ເອົາແລ້ວ ເອີ້ນເມຍ ໂອ້ ໂຕອີກ ແມ່ນຫຍັງລາວອະ ຮີບມາເບິ່ງເຮືອນນີ້ ມັນເປັນຫຍັງລາວອະ. ເອົ້າ ຈັກເປັນຫຍັງລະ ມາເບິ່ງດູວ່າ ຄັນໄຂ້ຄັນໂຊກກໍຫາຢາມາໃສ່ນະວ່າ. ລົງມາ ປ້າດ ແມ່ນຫຍັງເຫັນເນາະລາວ. ເອົາ ເຈົ້າວ່າຫຍັງ ມັນລົມມາວ່າກີ້ນີ້. ໂອ້ ລາວ ມື້ເຊົ້ານີ້ຍິນສຽງປະກາດຢູ່ບ້ານ ເບິດຫົກເຈັດຫຼັງວ່າຊັ້ນ ເຮືອນນະຕິດ ໂອ້ ອັນນີ້ນະ ຕິດອັນສາລານີ້ວ່າຊັ້ນແຫຼະ. ປານນັ້ນເນາະ. ໄດ້ຍິນສຽງຢູ່ໜອງກຸງນີ້ກໍ ໂອ້ ເຮືອນເປີດໄປຫຼາຍຫຼັງເຕີບວ່າຊັ້ນ. ໂອ້ ເລີຍ ຫາກຍັງບໍ່ທັນຮູ້ຈັກວ່າຫ້ອງໃຜນັ້ນ. ໂອ້ ຂະໜາດມັນຕ່ຳໆເນາະ ພໍ່ໃຫຍ່ເນາະ ອັນນີ້ເນາະ ຂະໜາດມັນຕ່ຳເດ້ນີ້ເດ້ ຕ່ຳໆ ເຮັດໃຫ້ເອົາໄປເລີກໄປວ່ານັ້ນ ຄັນໂຕນີ້ກໍເຊຍເນາະ ລົງໄປວ່ານີ້ ແມ່ນແລ້ວພໍ່ໃຫຍ່ ໜ້າທີ່ມັນກໍບໍ່ຄວນເປີດເດ້ ບໍ່ເປີດ ບໍ່ເປີດ ເບິ່ງ ບໍ່ເປີດ ມັນມາເບິ່ງແລ້ວ ພຽງມັນໄປວ່ານີ້ ມັນຖືກຫົວລົມເລີຍ ກໍຢ້ານຢູ່ ຄັນຊິເວົ້າແລ້ວກໍກົກມ່ວງກົກອັນນັ້ນມັນບັງຢູ່ນະ ອັນນັ້ນນະ ແມ່ນ ມັນກໍບໍ່ຄວນວ່າຊິມາເລີກໄປວ່ານັ້ນ ຂ້ອຍລະມາເບິ່ງເອົາແລ້ວ ຂ້ອຍວ່າມັນເປັນແນວໃດວັນນີ້ ອັນນີ້ມາເບິ່ງ ໂອ້ຍ ບໍ່ໄດ້ ບໍ່ໄດ້ ແມ່ນ ແປກເນາະ ຈັ່ງວ່າ ສ້າງເປັນວັນນີ້ແຫຼະ ມັນຢາກເປັນ ເຫັນບໍ່ ໄປພໍ່ໃຫຍ່ໄປ ໄປນັ່ງກ່ອນ ໄປພໍ່ໃຫຍ່ໄປ ດຽວເມື່ອຍເນາະ ໂອ້ ດຽວເພິ່ນ ໃຈໃຫຍ່ຄືຫຍັງ ໃຈໃຫຍ່ບໍ່ ແຕ່ວ່າຄົນຜ່ານມານີ້ບໍ່ແພ້ອີ່ນາຍ ໃຈໃຫຍ່ກວ່າໝູ່ ບໍ່ ບໍ່ເບິ່ງຈະກໍຄື ຂ້ອຍຂັບລົດລາວຄັນແຂ້ວລາວ ໂອ້ຍ ລາວເອົາໄວ້ນະ ເປັນຫຍັງລາວ ເຈົ້າຂັບບໍ່ທັນໃຈລາວບໍ່ ເອີ ລາວຢ້ານເຈົ້າພາລົ້ມ ບັດລາວຂັບ ຂັບບໍ່ລາວຂັບພໍ່ໃຫຍ່ ຮະ ເອີ ມັນຈະຢາກຫົວເນາະ ລາວແລ້ວຂັບ ຊິແມ່ນເນາະ ສຸດທ້າຍນະຄືລາວຂັບເລີຍ ບໍ່ໄດ້ເວົ້າ ລາວຂັບດີລາວພໍ່ໃຫຍ່ ລາວບໍ່ໄດ້ງອກແງກລາວວ່າ ລູກດິນຊາຍກໍສັດດວກໆລາວບໍ່ ລາວວ່າ ອັນງູແຫຼະເນາະ ອັນຊ່ຳລົດນີ້ລາວວ່າ ເຈົ້າລະເປັນເນາະວ່າ ຂໍອະນຸຍາດເດີ ເພງເນາະ ຂ້ອຍຂັບລົດຮອດລົດໃຫຍ່ໄດ໋ລາວວ່າ ຂ້ອຍໄປທຳງານຢູ່ນຳເຖົ້າແກ່ໃຫຍ່ໆ ຂ້ອຍຂັບແຕ່ລະລົດ ອັນເພິ່ນວ່າໄປຊື້ນັ້ນຊື້ນີ້ ຊັ່ງນັ້ນຊັ່ງນີ້ ຂ້ອຍໄປເອົາລົດລາວ ລາວວ່າ ເຈົ້າເປັນຄືອັນເນາະ ຊັ້ນ ຂ້ອຍຊິຂາຍຫຍັງລາວວ່າ ຂອງມີຜູ້ບອກຂ້ອຍ ເຈັບພໍດີລຳຄານ ເຈັບບໍ່ ຊິລຳຄານນີ້ວ່າ ເອົາມັນຕາຍໂລດເດີວ່າ ຄັນມັນຊິຕາຍດີກໍດີ ແຕ່ມັນເຈັບ ມັນຂັບໄວຢູ່ບໍ່ ມັນໄວຫັ້ນແຫຼ້ວ ບໍ່ໄດ້ເວົ້າໄວນັ້ນ ພະຍາຍາມ ພະຍາຍາມຕົກບໍ່ ໂຍ ເຈົ້າມັນຢ້ານບໍ່ເປັນເນາະ ຂ້ອຍມີສອງຄົນນີ້ແຫຼະ ອັນຂັບລົດໄວນະ ອີນັ້ນຢູ່ປາກຊ່ອງ ປາກຊ່ອງແດນໜາວພຸ້ນ ມັນມາອັນນັ້ນປົວນຳຂ້ອຍ ຂ້ອຍຂັບໄປນະ ມັນວ່າ ມາ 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 ພໍ່ໃຫຍ່ ຂ້ອຍຂັບ ຊັ້ນ ບັດມັນຈັບອີແມ່ຂ້ອຍເອີຍ ຕາຍບາດນີ້ ຕາຍບາດນີ້ ຂ້ອຍວ່າ ເປັນຢ່າງດຽວບໍ່ ບໍ່ໄດ້ເວົ້າ ເອີ ໂອ້ ດຽວກໍດໍດອກນີ້ກໍດີ ບັດມາຖືກເມຍຜູ້ນີ້ອີກກໍ ປ້າໂທ້ ຮ້ອງວາຍໆ ແລ້ວແຮງເຈົ້າບັດນີ້ ເຮັດພະໂລເຮົານະ ໂອ້ ແຮງບິດໃສ່ບິດໃສ່ ເອີ ບິດໃສ່ບິດໃສ່ ຕາຍວ່າບາດນີ້ ຊິເລິກຢູ່ເນາະພໍ່ໃຫຍ່ເນາະ ຊິຕາຍຍ້ອນເມຍແຫຼະ ແຕ່ວ່າ ເຈົ້າບໍ່ກອດແໜ້ນໆ ມັນກໍຕາຍແລ້ວລົດຫາ ພໍ່ໃຫຍ່ ໄວກວ່າເບົາແຫຼອີກບໍ່ຂັບລົດ ອັນໃດ ເພິ່ນເກັ່ງກວ່າເບົາແຫຼອີກບໍ່ ກວ່າໃດ ເອີ ແຕ່ທາງອັນບໍ່ໄດ້ດີນີ້ນະ ຍັງຕົວເອງແນວໃດກໍແນວແລ້ວວ່າມື້ນີ້ນະ ເອົ້າ ແນວໃດກໍເຈັບວ່າ ເນາະ ເຂົາລັກຫົວບໍ່ ຄິດວ່າຊັ້ນບໍ່ ເອີ ຢ້ານແນ່ເນາະ ເອີ ຂອງແນວຢ້ານເຈັບນັ້ນແຫຼະ ເນາະ ກອດແອວລາວຄັກປານຫຍັງແຫຼະ ບໍ່ໄດ້ເວົ້າແລ້ວເລື່ອງກອດນະ ໂອ້ ຢາກເຫັນຕອນ ບ້ານກາຍມາເນາະ ເຂົາວ່າ ເອົ້າ ພໍ່ໃຫຍ່ ເຂົາວ່າ ເຂົາຮ້ອງໃສ່ ເອົ້າ ເຮັດຫຍັງຫັ້ນນະ ກອດແອວຜູ້ສາວວ່າ ເຂົາໄປຕະຫຼາດ ເຂົາວ່າ ເຂົາເຈົ້າບໍ່ຮູ້ວ່າເປັນເມຍບໍ່ ເຂົາເຈົ້າຖາມຜູ້ສາວນະ ຖາມໃດ ເອົາ ຄົນຖາມວ່າຜູ້ສາວ ເຂົາບໍ່ຮູ້ວ່າເປັນເມຍແລ້ວບໍ່ ເຂົາວ່າລູກຊັ້ນແຫຼະບໍ່ ໂອ້ ຕະຫຼາດເຂົາໄປຊື້ອັນນີ້ ໂອ້ ບໍ່ລູກບໍ່ ລູກບໍ່ເອົາບໍ່ ເຂົາເອົາ ລູກໄດ້ລາວວ່າ ລາວເອງລາວເວົ້າ ເມຍ ຂ້ອຍເປັນເມຍລາວໄດ້ວ່າຊັ້ນ ເອົ້າ ລາວເວົ້າເອງແຫຼະ ລາວເວົ້າເອງລາວແຫຼະ ໂອ້ ຂ້ອຍເປັນເມຍລາວ ເອີ ເປັນເມຍກໍດີແລ້ວເຂົາວ່າ ແຕ່ວ່າລູກລາວບໍ່ ບໍ່ແມ່ນລູກໄດ໋ ລາວເມຍລາວ ຂ້ອຍເປັນເມຍລາວ ຮ້ອນເນາະ ນັ້ນແຫຼະ ເຂົາວ່າປະເມຍໄປແລ້ວແຫຼະ ເປັນຈັ່ງໃດເພິ່ນນະ ເມືອບ້ານເມືອເຮືອນຮຽບຮ້ອຍແລ້ວບໍ່? ໃຜ? ເອົາ ປ້າຍັງແຫຼະ ປ້າແມ່ເຖົ້າ ແມ່ເຖົ້າບໍ່? ແມ່ເຖົ້າ ເອີ ແມ່ເຖົ້າເນາະ ເມືອຍັງບໍ່ຮອດດອກ ປານນີ້ ຄັນຮອດກະຊິວັງດົງເຫັນບໍ່ ຫຼືພະລານ ຄັນວ່າໄວນີ້ກໍພະລານ ໂອ້ ລູກກໍເອົາເມືອໝົດບໍ່ພໍ່ໃຫຍ່? ເອົາເມືອເບິດແລ້ວ ຂອງຂ້ອຍຊິໄປວຽງພຸ້ນເດ້ ຊິໄປບໍ່? ບໍ່ມີຜູ້ຢູ່ນຳເຂົາ ຊິໄປມື້ໃດວຽງນະ? ຍັງບໍ່ຮູ້ ຖ້າເຂົາໂທມາມື້ໃດແລ້ວກໍໄປມື້ນັ້ນ ມາແຕ່ວຽງແລ້ວກໍຈັ່ງຄືນເມືອເອົາລູກ ໃຫ້ແມ່ເຖົ້າເອົາເມືອຊະກ່ອນ ເຖິງເມືອຈົດທະບຽນຈົດຫຍັງພໍແລ້ວບາດນີ້ນະ ມັນນັ້ນດອກ ໃຫ້ມັນແລ້ວ ມັນຍາມໄຮ່ຍາມນາແລ້ວມັນຊິຍາກ ແລ້ວກໍລົງເຮັດໄຮ່ນາເນາະ ໂອ້ຍ ນັບມື້ນະ ເຮັດແນວໃດບາດນີ້ ໄປເບິດແລ້ວ ເຮັດໃໝ່ພໍ່ໃຫຍ່ ຫຼັງຈາກໄດ້ ມັນກໍຊິເຮັດໃໝ່ແຫຼະ ໂຕນີ້ທຸບຄືນພຸ້ນໃດ ໂຕຫຼັງອັນເຂົາເຮັດໃໝ່ນີ້ ທຸບຄືນຫຼັງ ໂຕນີ້ຄວ່ຳລົງລຸ່ມ ໂອ້ ຊິເຈົ້ານອນແລ້ວບໍ່ພໍ່ໃຫຍ່? ຮະ? ຊິເຈົ້ານອນແລ້ວບໍ່ ພາຍຸມານີ້? ນອນໄດ້ຕາເວັນອັນ 4 ໂມງ ມັນເຮັດວານນີ້ 4 ໂມງໄດ້ນີ້ໄດ ມື້ຄືນນີ້ພາກັນນອນໄດ້ແລ້ວຊະ ມື້ຄືນ ມຶງຂ້ອຍຢູ່ພີ້ເບິດ ຂ້ອຍມາລົງມານີ້ກໍມາໄລ່ງົວຊິເຂົ້າຄອກ ຫຼຽວເບິ່ງລູກອັນ ກະປຶງຢູ່ຕິ ເອີ ງົວມັນເຂົ້າໄປຫັ້ນວານນີ້ນະ ເຂົ້າໄປໃນບ່ອນ ຫຼຽວເບິ່ງງົວໄວ້ເຮັດໃນເຮືອນແພ ເອີ ປ້າ ດຽວລະຮ້ອງເມຍນີ້ ເຮີ້ຍ ເຮີ້ຍ ລົງມານີ້ວ່າ ເຮັດຫຍັງ ມາເບິ່ງເຮືອນນີ້ມັນເປັນຫຍັງລາວວ່າ ຈັກແລ້ວມາເບິ່ງວ່າ ມາເບິ່ງແມ່ລາວມັນເປັນຫຍັງ. ປົກກະຕິໃນຫຼັງໂຕນີ້ເນາະ ຢ່າໄປເນາະ ມັນເປັນເຮືອນໄມ້ສູງແດ່. ໂຕໃດ? ນີ້ເດ້. ອັນນີ້ບໍ່ໄດ້ຕີງໄດ໋ ນີ້ຊະມ້ອຍຢູ່. ບັດອັນນີ້ເພິ່ນ ວ່າ ໂຕນີ້ເປັນຈັ່ງໃດ? ເຫັນບອກເພິ່ນໄປກ່ອນບັດ. ອັນໃໝ່ມາຊື້ອັນເກົ່າເດ້ເນາະ. ແມ່ນ ໂຕນີ້ອັນປະຕູແມ່ນກໍນອນ ຂ້ອຍກໍນອນຢູ່ໃນຫັ້ນແຫຼະ. ໂອ້ ບໍ່ໄດ້ໄປໃສດອກ ຊຸມໄປເຖົ້າຈົນກໍນອນກອງຢູ່ໃນຫັ້ນ. ໂອ້ ໄຟ ອັນໄຟນະຄືນນີ້ ພໍດີ 8 ໂມງຈັ່ງມາ ໄຟດັບ ໄຟດັບ ໄຟດັບ. ມືດເຕີໆເດ້ເນາະ. ໂອ້ຍ ບໍ່ໄດ້ວ່າມືດ ໄຟຫັກແນ່ເນາະ ສາຍອັນໂຕນີ້ລົງໄປເຮືອນນ້ອຍນະກໍຂາດ. ຖືວ່າລົມເນາະ ຊິຕໍ່ອີກບໍ່ແລງນີ້ ທຳມະຊາດທຳລາຍ. ກໍເລີຍ ໄດ້ມາຫຼາຍລ້ານເຕີບແລ້ວເນາະ ຕຸກອນ. ໂອ້ ຫາກຊິຂໍເວົ້ານຳເຂົາ ເອົາໃຫ້ ຊິໃຫ້ເຂົາຫວ່າງ 3 ລ້ານນະ. ໂອ້ ໃຫ້ເຂົາເຮັດປົວແປງຄືນນຳເຂົານີ້ 3 ລ້ານໃຫ້ເຂົາຢູ່ດອກ. ເຫັນໄດ້ມາມື້ອື່ນນີ້ຊິໂທໃຫ້ເຂົາມາຫຼອນ ໃສ່ເສົາໃໝ່ເດີຜູ້ໃຫຍ່. ມັນຢູ່ ມັນມີບ່ອນ ບໍ່ ຄັນບໍ່ຂ່າວໃໝ່ກໍ ຄັນເຮົາເຫຼັກຝຸ່ນເຫຼັກຫຍັງໃສ່ບໍ່ລອງຫຍັງຄັກແນ່ຈັກເທື່ອກໍຊິບໍ່ນັ້ນດອກ. ເອົາເຫຼັກຕະປູຕອກເອົາ ຈະເຂົ້າຈະບໍ່ເຂົ້າເນາະ ຕະປູ. ຈັກແລ້ວ ຂອງແນວໝູ່ເຮັດໃຫ້ເນາະ. ຫຼັງແມ່ນຈ້າງເບິດນະເຮືອນ. ຂໍອະນຸຍາດເດີພໍ່ໃຫຍ່ ຈ້າງເບິດ. ສາກໄມ້ອີກກ່ອນ. ບໍ່ແມ່ນວ່າອັນນັ້ນໃດ ໄມ້ເບິດ. ດຽວນຳໄມ້ຍັງບໍ່ຢູ່ເນາະ. ບໍ່ຢູ່ໄດ໋. ນີ້ແຫຼະ ມັນອອກ ມັນໄປລຳໄປກ່ອນນະ ລົດຍັງບໍ່ທັນມາ ກໍມັນປີ້ນແຕ່ລົດມານະ ແຮງເນາະ. ເອີ ມັນຊິທັບລົດເນາະ. ໂອ້ຍ ລືມເດ້ບໍ່ແຫຼະ ທັບລົດ. ດີແລ້ວ ເດີນໄປກ່ອນນີ້ນະ ມັນບໍ່ດີເດ້ ລະວ່າ ໂອ້ຍ ບໍ່ດີນະ ລະວ່ານີ້ນະ. ຄັນຍັງເອົາເມຍໄປຢູ່ຫັ້ນຄັກຂະຫຍັນເນາະ. ນອນຫັ້ນກໍໄດ້ສອງຄືນເນາະ ພໍ່ໃຫຍ່ເນາະ. ຄືນທີສາມມື້ແລງເນາະ ດີໆເນາະ ພໍ່ໃຫຍ່ເນາະ. ແຕ່ຜົມວ່າ ວ້າວ ຕົກໃຈ. ຊ່າງເປັນຢູ່ ເຮັດໄດ້ວ່າເປັນ ອັນໂຕອັນທາງອັນຂ້າງເບື້ອງນັ້ນນະກໍກໍ່ຂ້າງໃນເລີຍ ຫງາຍຄືຫຼັງ ສຽວໂຕນັ້ນຂຶ້ນກໍບໍ່ໄດ້ໜ້ອຍແລ້ວຫັ້ນ. ໂອ້ ຊັ້ນມັນເຮັດກະດຽກກະດໍ ຕາຍແລ້ວ. ແນວນີ້ກໍເປັນນຳໝູ່ ກໍບໍ່ເຄີຍເຫັນແນວນີ້ຈັກ ເຫັນແລ້ວອັນທາງເຂົາບ້ານດົງໝີເດ້ເນາະ ເຮືອນໃຜອັນຢູ່ທາງດົງໝີມັນໂຈມໄປເດ້. ຄືບ້ານເຈົ້າອັນລະໜ້ອຍກໍປືດບໍ່ ມື້ວານນີ້ຫຼັງຄາໜຶ່ງບໍ່? ບ້ານໃດ? ບ້ານໂຄກ. ເອີ ປືດກັນບໍ່? ຄືວ່າປືດເບິດຫຼັງເລີຍ ແລ້ວຈັ່ງວ່າ ໃຜ? ມາພາຍຸອຸ້ມເຮີນັ້ນແຫຼະ. ກິນໄດ້ແມ່ພະຍາ ກິນແມ່ ກິນແມ່. ແມ່ນ ໆ ຄັນຢາກກິນສົດໆກໍໄປກິນຢູ່ບ້ານຂ້ອຍເດີ ໄປກໍໄດ້. ມັນສົດບໍ່ໃຊ່ນະ? ຂ້ອຍຊິເອົາອັນ ເອົາລົງມາແຕ່ຕົ້ນກິນລົດສົດແລ້ວເນາະ. ອັນນີ້ກໍເອົາມາເລີຍ ມັນຮ້ອນແລ້ວ. ຫາກລົດເຮົາເດ້ ມັນເນາະ ລົດຢາກ ບໍ່ ຂ້ອຍຊິເອົາຂຶ້ນໃສ່ຕູ້ເຢັນ ໃສ່ຕູ້ເຢັນຊະກ່ອນ ຈັ່ງຊິກິນນີ້ ມັນຈັ່ງຊິຫວານ. ບໍ່ໄດ້ ມັນສົ້ມເນາະ. ສົ້ມໆ ສົ້ມອີ່ຫຼີໃດ໋. ດຽວເຂົ້າຕູ້ເຢັນແມ່ນ ເອົາຊິໄປນັ່ງບ່ອນເກົ່ານີ້ແຫຼະ. ກິນເຂົ້າ ໄປຖ້າລົດຢູ່ຫັ້ນ ໄປແຕ່ 8 ໂມງ ຈົນບ່າຍໂມງໜຶ່ງຈັ່ງໄດ້ມາ. 7 ໂມງຈະໄປນະ ເຮົານຳ ເອີ 7 ໂມງ. ເອີ ອອກແຕ່ເຮືອນນີ້ ຂອງໝໍລົດອັນໄປສົ່ງນີ້ວ່າ 7 ໂມງໄປເດີວ່າຊັ້ນ. ຂ້ອຍຮ້າຍເຊົ້ານີ້ຊິແມ່ນງ່າຍ ໄປຮອດບ່ອນນັ້ນ ເອົາເຂົ້າໄປສີກໍບໍ່ໄດ້ສີໃຫ້ ວ່າບໍ່ມີໃຜ. ບໍ່ ເອົາໂກຍ ໃຫ້ແມ່ເຖົ້າເອົາເຂົ້າເປືອກເມືອສີຢູ່ບ້ານພຸ້ນເລີຍ. ໂອ້ ຖາມວ່າມີບໍ່ໂຮງສີໃນບ້ານ ກໍບໍ່ມີຊັ້ນ ລາວໄປສີຢູ່ບ້ານປໍບ້ານຫຍັງພຸ້ນ. ໂອ້ ຢູ່ໝູ່ບ້ານເພິ່ນບໍ່ມີໂຮງສີເຂົ້າບໍ່? ບ້ານແມ່ເຖົ້າໃດບໍ່ມີ. ໂດຍ ໂດຍ ມີແຕ່ບ້ານອື່ນນະ ມີແຕ່ກີ້ລາວວ່າມັນຫາກຕາຍນະ. ຈັກຕາຍ ອັນນັ້ນຕາຍ. ໂດຍ ໂດຍ ກິນເຂົ້າທ່ຽງແລ້ວບໍ່ຕຸ? ກິນແລ້ວ. ໂອ້ ກິນຢູ່ພຸ້ນແລ້ວ ກິນຢູ່ຂ້າງນອກມາເນາະ. ຊື້ປານິນໂຕໜຶ່ງກັບອັນນັ້ນມາກິນແລງ. ໂອ້ ໄຂ່ລູກ ແລ້ວກະກັບຫຍັງອັນຊີ້ນນັ້ນ ເຂົາເຮັດແຫ້ງຫັ້ນລະ. ໂດຍ ໂດຍ ໂດຍ. ພໍ່ໃຫຍ່ ແມ່ເຈົ້າຄືມີລົງມາຊະ? ຮະ? ແມ່ເຈົ້າຄືມີລົງມາຫວາ? ໂອ້ຍ ລາວບໍ່ລົງດອກອີ່ຫຼາຍນະ. ລາວອາຍບໍ່? ມັນ ເອີ ຄົນລະອາຍ. ໂອ້ ແລ້ວ ພໍ່ໃຫຍ່ ເມຍຈົນຄັນເຂະບໍ່ ພໍ່ໃຫຍ່ບໍ່? ມັນບໍ່ຄືເມຍອັນ ເອີ ຄືອັນອື່ນໃດ ຄົນອັນແລ້ວແລ້ວ ເຂົາບໍ່ເຄີຍ. ໂອ້ຍ ມັນຊິມາອີກບໍ່ຈັກຝົນເວີຍ ຄືດຳໆ ຢ້ານຢູ່. ຝົນກຳລັງຊິມາເນາະ ເບິ່ງນີ້ ມາທາງນັ້ນໃຄເນາະ ໃຫ້ມັນເອົາຄືນມາພີ້. ເອົາຕົວມັນເພບໍ່ ພໍ່ໃຫຍ່? ມັນເພເບິດຊະ ເພເບິດແລ້ວຂ້ອຍກໍຊິຢາຊະ. ຫຼັງຈາກເຈົ້າລົມໂທລະສັບກັບຊິຫານະ ພໍດີອັນ ພໍດີໂທຫາບ່າວແຫຼ້ນະ ແລ້ວກໍພໍດີບ່າວແຫຼ້ກໍໂທມາກັບແມ່ລາວຮັບໂທລະສັບ ເຮົາກໍໄມ່ເລີຍທຳເຂົ້ານ້ຳກໍໄມ່ກິນ. ແບບເອົາເມຍກໍຍັງບໍ່ໄດ້ບອກໃຜບໍ່ຕຸ? ເອົ້າ ທີມງານບໍ່ມີໃຜຮູ້ເລີຍ. ສອງມື້ນີ້. ໂອ້ ບໍ່ແມ່ນວ່າຊິໄປບອກຜູ້ໃດ ຍັງແຫຼະ ບັດພຸ້ນແຫຼະ ບັດອັນຜູກແຂນພຸ້ນແຫຼະ ຈັ່ງຊິບອກລູກບອກຫຼານ. ໂອ້ ໂດຍ ໂດຍ ເພິ່ນດອກ ຈັ່ງຊິໄດ້ຜູກນີ້ ຢ້ານລົງມາແຕ່ວຽງພຸ້ນ. ໂດຍ ໂດຍ ເພິ່ນວ່າ ຊຸມນັ້ນໃຫ້ໄປນະ ຄັນບໍ່ໃຫ້ໄປແລ້ວກະຊິຂຶ້ນໄປເຮັດຈົດທະບຽນຢູ່ບ້ານແມ່ເຖົ້ານີ້ ມາກະຊິເຮັດບັດນີ້. ເຮັດຖືກຕ້ອງເລີຍເນາະ. ແຕ່ຄ່າລົດແມ່ເຖົ້າເມືອບ້ານນີ້ກໍ 1,500,000. ແພງເນາະ. ຜູ້ໜຶ່ງ 500,000 ໂລດໃດ໋. ໂອ້ ບໍ່ແມ່ນນ້ອຍເລີຍ. ໂອ້ໂທ້ ຈັກຊິວ່າ ຜູ້ໜຶ່ງ 500,000 ໄກ ຄືວ່າແຫຼະ ໄກເນາະພໍ່ໃຫຍ່. ໂອ້ຍ ແຕ່ນີ້ໄປຫາອັນທາງແວ່ບ້ານນັ້ນ ອັນນັ້ນກໍ 300,000 ແລ້ວ. ໂດຍ ໂດຍ. ບ້ານນີ້ເຂົ້າໄປບ້ານເຂົາເຈົ້າອີກ. ໂດຍ ຄືທາງຕູ້ຊິໄປທາງໃດຕໍ່ບັດນີ້ນະ? ໃຜ? ເຈົ້າ ໄປທາງໃດຕໍ່ຢູ່ບໍ່ມື້ນີ້? ມື້ນີ້ກໍຢູ່ແລ້ວມື້ນີ້ນະ. ບໍ່ ມາແຕ່ພຸ້ນລະ ຢ່າແລ້ວ. ເຫັນແຕ່ງໂຕຫຼໍ່ຫັ້ນນະ. ເອົ້າ ຂ້ອຍມາແຕ່ເມືອງໃດນີ້ນະ. ບໍ່ແມ່ນແຕ່ງໂຕໃນເຮືອນໃດນີ້ ມາແຕ່ພຸ້ນລະບໍ່ໄດ້ແກ້ນີ້ ແກ້ແຕ່ເສື້ອກ້າມອອກ. ໂດຍ ໂດຍ. ຮະ? ເວົ້າເລື່ອງຫາກະຮອດນີ້ໄປແຕ່ເຊົ້າ. ເອົ້າ ຂ້ອຍມາຮອດແລ້ວກໍຖາມມັນ ໝໍໜອມມັນ ກັບໝູ່ເຈົ້າກໍແລ່ນມາ ຂ້ອຍມາຈອດລົດ ໝູ່ເຈົ້າກໍແລ່ນ ໄລ່ຫຼັງກັນມາເນາະ ໄລ່ຫຼັງກັນມາຕູ້ເອີຍ. ຂຶ້ນຮອດເຮືອນອັນນັ້ນ ອາຍະນັ້ນກະເອົາອັນນັ້ນໃສ່ຕູ້ ຍັງບໍ່ທັນເບິດຊ້ຳ. ໂດຍ ໂດຍ ໂດຍ. ອາຍະໄດ້ຮ້ອງຄືເຂົາເວົ້າໄດ້ ອັນແມ່ນັ້ນເດີ ສະໜຸກເອີຍ. ເຂົາຮ້ອງເມຍນະ ບໍ່ຄືເຮົາໄດ້ວ່າເມຍນັ້ນນີ້ ອາຍະໄດ໋. ບໍ່ ອາຍະ ຖາມບ່າວແຫຼ້ກວ່າເນາະ ບ່າວແຫຼ້. ຄັນເມຍນະຮ້ອງອາຍະເນາະ. ແມ່ນແລ້ວ ອາຍະ ອາຍະ ອາຍະ. ຄັນຜົວເດ້ຊະ? ຜົວເຂົາຮ້ອງໄດ້ບໍ່ ບ່າວແຫຼ້? ບໍ່ຈັກຄືກັນ ບໍ່ຈັກເນາະ. ອາຍະຄືກັນແຫຼະ ພໍ່ໃຫຍ່. ຄັນຜົວນະບໍ່ຮູ້ ຄັນເມຍນະອາຍະ. ໂອ້ ຄັນວ່າເຮົາຢາກຖາມນັ້ນຖາມນີ້ນຳເຂົານັ້ນ ຄັນວ່າມັນບໍ່ແລ້ວກັບເມຍນະ ໂດຍ ໄປຖາມອາຍະພຸ້ນເດີ ວ່າຊັ້ນ. ໂອ້ ຈັ່ງຊີ້ໄດ໋. ຄັນອາຍະນັ້ນເວົ້າແລ້ວ ແລ້ວກໍແມ່ນແລ້ວໂລດ ຜົວນະບໍ່ຍາກ. ຊັ້ນໃດ ເລື່ອງນັ້ນ. ໂດຍ ໂດຍ ໂດຍ. ປະເພນີໃຜມັນ. ແມ່ນໆ. ຂຶ້ນໄປທາງບ້ານປໍນີ້ ຖາມບ່າວແຫຼ້ນີ້ ຂ້ອຍຈົນຂີ້ຄ້ານຫອມແກ້ມເຂົາ. ບໍ່? ແນວນັ້ນພຸ້ນບໍ່? ເອົາແລ້ວ ມັນຫອມງ່າຍຫອມຫຼາຍປານນັ້ນພຸ້ນບໍ່ຕຸ? ກອດຄໍຫອມແກ້ມ ຖາມບ່າວແຫຼ້ນີ້. ບໍ່? ບ່າວແຫຼ້ຈົນລາວ ໂອ້ ຈົນລາວປົບ. ບໍ່ແລ້ວ. ບໍ່ ບ່າວແຫຼ້ລາວ ໂອ້ ບໍ່ຫານເຮັດໄດ້ຕູ້ເອີຍ ວ່າຊັ້ນ. ຫານແລ້ວພໍ່ໃຫຍ່. ຕົວເອງນີ້ໂຍະ ວ່າແຕ່ມັນໂກຍມາໃສ່ກະຫອມເລີຍເນາະ ຂອງແນວຢາກຫອມຢູ່ແລ້ວ. ແຕ່ປົບກໍຍັງໄດ້ຫອມເນາະ ບັດເຊີມັນມາໃຫ້ຫອມຢູ່. ບ່າວແຫຼ້ລາວຄັນແຂ້ວຍາວໆຢູ່ ເຫັນບໍ່? ບ່າວແຫຼ້ເພິ່ນ ໂອ້ຍ ບໍ່ໄດ້ດອກ ຂ້ອຍບໍ່ໄດ້ ໄປກ່ອນວ່າຊັ້ນ ໄປໂລດແລ້ວ. ບ່າວແຫຼ້ຢ້ານຜູ້ສາວເນາະ ບ່າວແຫຼ້. ບໍ່ແມ່ນຢ້ານ. ເປັນແນວໃດຊະພໍ່ໃຫຍ່? ຢ້ານມີຜູ້ແຊຜູ້ສາວບ່ອນອັນນັ້ນຫັ້ນນະ ບັດນີ້ຢ້ານຜູ້ສາວເຫັນ ໂອ້ ໄປຫອມແກ້ມຜູ້ອື່ນຫັ້ນນະ. ໂອ້ ຢ້ານຜູ້ສາວຜູ້ອັນເພິ່ນອັນນັ້ນຮ້າຍ. ຂ້ອຍຈະບໍ່ຢ້ານເນາະ ຂ້ອຍບໍ່ມີຜູ້ສາວ. ແມ່ນ. ໂດຍ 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 ໂດຍ. ຂ້ອຍບໍ່ມີຜູ້ສາວເດ້ບັດນີ້ ໂຍ ຜູ້ສາວຂ້ອຍຫອມແລ້ວ. ຄັນບໍ່ຫອມບັດຜິດເຂົາໃດ໋ ຜິດພໍ່ຜິດແມ່ເຂົານຳ ບໍ່ນັ້ນດອກ. ເຂົາວ່າລູກເຂົາບໍ່ໝາຍ. ແກ້ມຜູ້ສາວເປັນຈັ່ງໃດ ຫອມຢູ່ບໍ່? ເອົາແລ້ວ ກໍມັນຫອມ ບໍ່ຄືແກ້ມຜູ້ເຖົ້າໃດ໋ ພວກແນວທາກະແປ້ງນ້ຳແດງເນາະ ແນວມັນຫອມ ນຸ້ມບໍ່ພໍ່ໃຫຍ່? ມັນກໍຫອມແລ້ວ. ອໍ ມັນບໍ່ໄດ້ຄາວຄືແກ້ມຜູ້ເຖົ້າໃດ໋. ໂອ້ ໂດຍ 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 ໂດຍ. ເສຍດາຍບໍ່ແຫຼະ ບໍ່ໄດ້ຫອມເນາະ. ໂອ້ຍ ຂ້ອຍຮູ້ຈັກຢູ່ມື້ນັ້ນນະ ບໍ່ແຫຼະ ຄັນລາວຫອມນີ້ ຊິມີບ່ອນຢາກຮ້າຍລາວນີ້ ລາວຈະ ຊັ້ນກໍລາວກໍຊິຫອມຄືກັນເນາະ. ໂດຍ ບັດລົງຄລິບ ບັດລົງແຕ່ຕົວເອງນີ້ ເພິ່ນບັດບໍ່ ໄປລີ້ຢູ່. ໂອ້ຍ ບໍ່ໄດ້ດອກ ບໍ່ແຫຼະນີ້ ເຮັດໄດ້ ມານາ ບໍ່ແຫຼະ ມາກອດນຳເຂົາກັນນະ ບໍ່ໄດ້ ຂ້ອຍບໍ່ຫານເດ້ທຸ. ຕົວເອງຢູ່ສຸດທາງເດ້ເນາະ. ມາວ່າມາ ໂອ້ ຄົນໂສດ ເອົາໄປມາກອດ ຊ່ອງເບື້ອງນີ້ເນາະ ມີແຕ່ຜູ້ສາວ ເບິ່ງກວ່າໃນຄລິບຫັ້ນ ໄປກອດຄໍວ່ານີ້ໃດ ກອດຄໍແລ້ວບໍ່ແມ່ນຂີ້ຮ້າຍຄືເຮົາຫົວ. ເອົາໂລດ ເອົາໂລດ ອັນໝໍຂະໝັ້ນນະ ເອົາໂລດຕູ້ ບັດມັນບໍ່ມາໃກ້ໝໍນັ້ນປະໂຈມມາໃສ່. ໂອ້ຍ ມັນຈະມາຖືກບັກອັນ ໃຈບັກເຜິ້ງບໍ່ພໍ່ໃຫຍ່? ມາຖືກໃຈບັກເຜິ້ງແທ້ເດ້. ບໍ່ ບໍ່ຢາກກອດໝູ່ປະໂຈມມາໃສ່ຕັກເນາະພໍ່ໃຫຍ່ເນາະ. ມັນກໍຕົກສວນອ້ອຍແລ້ວວ່າບາດນີ້. ແນວນັ້ນບໍ່ພໍ່ໃຫຍ່? ຫວານຈ້ວຍເນາະພໍ່ໃຫຍ່. ເອົາໂກຍ ຈະມັນຫອມຄັກ ມັນຫວານຄັກວ່າ.